ການບໍລິການທີ່ຈະເປັນຜູ້ບໍລິການທີ່ດີ. ອັນທີໜຶ່ງຄື ລູກຄ້າແມ່ນຄົນທີ່ເຮົາຮູ້ຈັກ. ສອງມາແມ່ນຮັກສາຄວາມເພິ່ງພໍໃຈໃຫ້ກັບລູກຄ້າໃຫ້ໄດ້. ສາມມາ ພະຍາຍາມສ້າງຄວາມປະທັບໃຈໃຫ້ກັບລູກຄ້າ. ສີ່ມາ ເຮົາກຳລັງຢູ່ໃນການສະແດງ. ລູກຄ້າຄືຄົນທີ່ເຮົາຮູ້ຈັກ ແລະ ມີພະຄຸນ ກໍຄື ຖ້າເຮົາພົບຄົນທີ່ເຮົາຮູ້ຈັກ ເຮົາກໍຊິຍິ້ມໃສ່, ໃບໜ້າຂອງເຮົາມັນກໍຊິເບີກບານ, ຄືເຮົາຢາກເວົ້າ, ຄືເຮົາຢາກຖາມ. ຈື່ໄວ້ວ່າ ລູກຄ້າຄືຄົນທີ່ເຮົາຮູ້ຈັກ, ມີພະຄຸນກໍຄືແມ່ນເພິ່ນມາຈ່າຍເງິນເດືອນໃຫ້ເຮົາ. ລູກຄ້ານັ້ນໄດ້ເປັນຄົນມາຈ່າຍເງິນເດືອນໃຫ້ເຮົາ, ບໍ່ແມ່ນເຈົ້າຂອງທຸລະກິດ. ສອງມາກໍຄືວ່າ ຮັກສາຄວາມເພິ່ງພໍໃຈ ຫຼື ຮັກສາຄວາມພໍໃຈຂອງລູກຄ້າ. ລູກຄ້າເຂົ້າຮ້ານເຮົາກໍຄືຕ້ອງການຄວາມພໍໃຈ ແລະ ຕ້ອງການຄວາມປະທັບໃຈ. ຄວາມພໍໃຈຄືມາດຕະຖານທີ່ເພິ່ນຄາດຫວັງໄວ້, ຄວາມປະທັບໃຈຄືເພິ່ນທີ່ບໍ່ໄດ້ຄາດຫວັງແຕ່ໄດ້. ເປັນຫຍັງຈຶ່ງບອກວ່າຮັກສາຄວາມເພິ່ງພໍໃຈໃຫ້ກັບລູກຄ້າ? ໝາຍຄວາມວ່າ ຖ້າລູກຄ້າເຂົ້າຮ້ານເຮົາ ຕ້ອງການບໍລິການໃນລັກສະນະນີ້, ຮ້ານເຮົາມັນເປັນຄອນເຊັບລັກສະນະນີ້ແລ້ວ, ການບໍລິການສິນຄ້າທຸກຢ່າງ ມັນຄວນເປັນມາດຕະຖານນີ້, ເພິ່ນຄາດຫວັງໄວ້ຢູ່ແລ້ວວ່າເຮົາເປັນຈັ່ງຊີ້. ສະນັ້ນເຮົາຄວນຮັກສາຄວາມເພິ່ງພໍໃຈນີ້ໃຫ້ໄດ້, ເປັນໜ້າທີ່ຂອງເຮົາ. ຖ້າຜູ້ໃດບໍ່ສາມາດຮັກສາລະດັບຄວາມພໍໃຈໃຫ້ລູກຄ້າໄດ້, ສະແດງວ່າເຮົາບໍລິການຫຼຸດມາດຕະຖານ. ການບໍລິການທີ່ດີນີ້ນະ pay attention ຫຼືວ່າໃຫ້ຄວາມສົນໃຈ, ໃຫ້ຄວາມໃສ່ໃຈ, ສຶກສາເບິ່ງ, ສັງເກດວ່າມັນເປັນອີ່ຫຍັງຜິດປົກກະຕິ, ເພິ່ນຕ້ອງການຫຍັງ, ເພິ່ນມີຄວາມຮູ້ສຶກດີ, ເພິ່ນມີຄວາມກັງວົນຫຍັງ. ສອງມາຄື ເຮົາກໍຕ້ອງຟັງ, ຕ້ອງເປີດຫູຟັງ. ສາມມາ ຕ້ອງຖາມ. ຖາມນີ້ມັນມີຫຼາຍຖາມ, ຖາມເອົາເລື່ອງ, ຖາມເພື່ອໃຫ້ຮູ້ວ່າເຮົາໃຫ້ຄວາມສົນໃຈ, ໃຫ້ເຮົາຄວາມໃສ່ໃຈ. ອາຫານແຊບບໍ່ອ້າຍ? ອັນນັ້ນພຽງພໍບໍ່ອ້າຍ? ອັນນີ້ພຽງພໍບໍ່ອ້າຍ? ເຮົາກໍຮູ້ຢູ່ວ່າມັນພຽງພໍ, ແຕ່ເຮົາຖາມເພື່ອສ້າງຄວາມໃສ່ໃຈ. ຕ້ອງຂໍໂທດ, ມີຫຍັງກໍຕ້ອງຂໍໂທດ, ຂໍໂທດໄວ້ກ່ອນ, ມີຫຍັງຜິດພາດຂໍໂທດເດີອ້າຍເດີ. ພະຍາຍາມຢູ່ຕ່ຳກວ່າລູກຄ້າຕະຫຼອດເນາະ, ແລະກໍໃຫ້ໃນສິ່ງທີ່ຫຼາຍກວ່າທີ່ເພິ່ນຄາດຫວັງເນາະ, ໃຫ້ໃນສິ່ງທີ່ເພິ່ນຄາດຫວັງ ມັນກໍເປັນເລື່ອງທີ່ດີ. ອັນທີສາມ ສ້າງຄວາມປະທັບໃຈນີ້ໝາຍຄວາມວ່າຈັ່ງໃດ? ສ້າງຄວາມປະທັບໃຈ ຂໍຍົກຕົວຢ່າງວ່າ ລູກຄ້າກຳລັງນັ່ງສົນທະນາກັນກິນອາຫານຢູ່ເນາະ, ເຮົາຈັບ power bank ກັບສາຍສາກມາ, ອ້າຍ ໂທລະສັບອ້າຍກຳລັງແບັດຊິໝົດແລ້ວ, ອ້າຍສາກບໍ່? ສາຍສາກກະເປະກັບໂທລະສັບໜ່ວຍນັ້ນ, ລູກຄ້າຈະຕົກໃຈວ່າ ອ້າວ ພະນັກງານຄົນນີ້ຮູ້ໄດ້ຈັ່ງໃດວ່າແບັດເຕີຣີຂອງເຮົາມັນຊິໝົດແລ້ວ? ນັ້ນຄືເຮົາສ້າງຄວາມປະທັບໃຈໂດຍທີ່ເພິ່ນບໍ່ໄດ້ຄາດຫວັງ. ຖ້າເຮົາສາມາດສ້າງຄວາມປະທັບໃຈໄດ້ນີ້ ເຮົາຈະເປັນຜູ້ທີ່ໄດ້ທິບຫຼາຍເນາະ, ຖ້າເປັນພະນັກງານແລ້ວເນາະ. ອັນນັ້ນອັນທີສາມ. ອັນທີສີ່ມາກໍຄືວ່າຢູ່ໃນການສະແດງ. ຢູ່ໃນການສະແດງໝາຍຄວາມວ່າ ລູກຄ້ານີ້ມັນຈະມີຮ້ອຍແປດພັນປະການ. ລູກຄ້າອາລົມດີ, ລູກຄ້າຂີ້ເມົາ, ລູກຄ້າປາກບໍ່ດີ, ລູກຄ້ານິໄສເສຍ. ເຮົາຢ່າເອົາອາລົມສ່ວນຕົວຂອງເຮົາໄປຢູ່ໃນວຽກງານ, ຢູ່ໃນການບໍລິການ. ເຮົາຕ້ອງເອົາອາລົມນັກສະແດງຢູ່ໃນນັ້ນ. ເພິ່ນມາຈັ່ງໃດ, ເຮົາຢູ່ໃນການສະແດງ. ການສະແດງຂອງເຮົາກໍຄືວ່າ ເຮົາຮັກສາມາດຕະຖານ, ເຮົາສ້າງຄວາມປະທັບໃຈໃຫ້ລູກຄ້າ, ເຮົາເຮັດໃຫ້ລູກຄ້າເພິ່ງພໍໃຈ. ສະນັ້ນ ຖ້າເຮົາໄປຄິດວ່າ ຂ້ອຍກໍຄົນມີລູກ ມີພໍ່ມີແມ່ໃດ໋, ນັ້ນເຮົາຍັງບໍ່ທັນເປັນນັກສະແດງ. ຖ້າເຮົາເປັນນັກສະແດງ ເຮົາຈະຄິດວ່າໃສ່ເສື້ອບໍລິສັດຢູ່ເດີ, ຖ້າບໍ່ມີເສື້ອບໍລິສັດນີ້ມັນເຕະກ້ານຄໍແລ້ວ. ໂອເຄ, ສີ່ຫຼັກການທີ່ເຮົາຈະເປັນການບໍລິການທີ່ດີ. ໜຶ່ງກໍຄືວ່າ ລູກຄ້າເປັນຄົນທີ່ເຮົາຮູ້ຈັກ, ຮູ້ຈັກດີ ແລະ ມີພະຄຸນ. ຖ້າເຮົາມີຄວາມຄິດແບບນີ້ນີ້ນະ, ເຮົາຈະສ້າງບັນຍາກາດໄດ້ດີເນາະ. ສອງມາ, ໃຫ້ຮັກສາຄວາມເພິ່ງພໍໃຈຂອງລູກຄ້າໃຫ້ໄດ້. ສາມມາ, ພະຍາຍາມສ້າງຄວາມປະທັບໃຈໃຫ້ລູກຄ້າ. ສີ່, ເຮົາຢູ່ໃນການສະແດງ. ຂອບໃຈຫຼາຍໆ.